ສະບາຍດີ. ມື້ນີ້ຂ້າພະເຈົ້າຈະມາແນະນຳວິດີໂອກ່ຽວກັບການດາວໂຫຼດວິດີໂອ ຫຼືອາດຈະເປັນ MP3 ເນາະ ຈາກຢູທູບ ໂດຍການທີ່ເຮົາຈະດາວໂຫຼດຜ່ານອອນລາຍເລີຍເນາະ. ເຖິງຈະມີຂັ້ນຕອນແນວໃດນັ້ນ ເຮົາໄປເບິ່ງຕິດຕາມນຳກັນເລີຍເນາະ. ໃຫ້ເຮົາເຂົ້າໄປໃນບຣາວເຊີນີ້ເນາະ ພິມຄຳວ່າຢູທູບ ເອັນເຕີປຶບເນາະ ເລືອກເປັນຢູທູບ. ຍົກຕົວຢ່າງ ຂ້າພະເຈົ້າຈະດາວໂຫຼດກ່ຽວກັບວິດີໂອຕົວນີ້ເນາະ ຕົວນີ້ກໍໄດ້. ໂອເຄ ແມ່ນໃຫ້ເຮົາຄລິກຂວາເນາະ ແລ້ວກໍຄັດລອກ URL ຂອງວິດີໂອນີ້ ກົດປຶບ ແລ້ວໃຫ້ເຮົາມາເປີດອີກຕື່ມໜ້າຕ່າງໜຶ່ງເນາະ. ໂອເຄ ພິມຄຳວ່າຢູທູບດາວໂຫຼດອອນລາຍເນາະ ກໍຄືຈະເປັນຊື່ຕົວນີ້ເນາະ ຢູທູບດາວໂຫຼດອອນລາຍ ເອັນເຕີປຶບ ແລ້ວໃຫ້ເຮົາມາເລືອກໃສ່ຢູທູບຄອນເວີດແອນດາວໂຫຼດເດີ. ໂອເຄ ກົດເຂົ້າໄປເລີຍເນາະ. ຊຶ່ງ URL ທີ່ເຮົາຄັດລອກມາເມື່ອກີ້ເນາະ ມັນໃຫ້ເຮົາມາວາງໄວ້ຈຸດນີ້ເນາະ ໃຫ້ເຮົາຄລິກຂວາ ແລ້ວກົດໃສ່ເພສ ແລະຈຸດນີ້ເຮົາສາມາດເລືອກເປັນໄຟລ໌ຕ່າງໆໄດ້ເນາະ ຈະເປັນໄຟລ໌ MP3 ຫຼືໄຟລ໌ MP4 ກໍແລ້ວແຕ່ເຮົາຈະເລືອກກັບໄຟລ໌ທີ່ເຮົາຕ້ອງການເນາະ. ຢູ່ໃນຈຸດນີ້ຂ້າພະເຈົ້າເລືອກໃຊ້ເປັນ MP4 ເນາະ ຈະດາວໂຫຼດເປັນວິດີໂອເນາະ. ກົດໃສ່ສະຕາດເລີຍ. ໂອເຄ ດຽວລໍຖ້າແປັບໜຶ່ງ. ແມ່ນໃຫ້ເຮົາກົດໃສ່ດາວໂຫຼດເລີຍເນາະ. ເລືອກໃສ່ດາວໂຫຼດເນາະ. ໂອເຄ ກຳລັງດາວໂຫຼດຢູ່ເນາະ. ໂອເຄ ດາວໂຫຼດສຳເລັດລະ. ຕົວນີ້ເນາະ ກໍຄືວິດີໂອທີ່ເຮົາດາວໂຫຼດມາເມື່ອກີ້ເນາະ. ຖືວ່າສຳເລັດ.